ອ້າວ ທັກທາຍສະບາຍດີພີ່ນ້ອງ ສະບາຍດີ FC ສະບາຍດີຍາມເຊົ້າໆ ກັບບັນຍາກາດສົດຊື່ນແຈ່ມໃສມື້ນີ້ພີ່ນ້ອງ ຢູ່ທີ່ໝູ່ບ້ານຊົນນະບົດ ຢູ່ທີ່ໝູ່ບ້ານດັ້ງເດີມເກົ່າແກ່ຂອງ ສປປ ລາວ ຢູ່ຂອບເຂດຊາຍແດນຫວຽດນາມພີ່ນ້ອງ. ມື້ນີ້ກະເປັນຍາມເຊົ້າຂອງວັນທີ 15 ພີ່ນ້ອງ ທີ 15 ເດືອນ 5 ພີ່ນ້ອງເອີຍ ກັບບັນຍາກາດຍາມເຊົ້າໆ ເອົາມາຝາກພີ່ນ້ອງ ເພື່ອວ່າພີ່ນ້ອງຈະຄິດຮອດ ຄິດເຖິງອະດີດເກົ່າໆ ທີ່ວ່າເມືອງໃຫຍ່ອາດຊິບໍ່ເຄີຍເຫັນພີ່ນ້ອງ. ສ່ວນຫຼາຍຄົນຢູ່ໃນເມືອງໃຫຍ່ຄູ່ມື້ນີ້ນະ ເຂົາເຈົ້າຈະມັກເບິ່ງບັນຍາກາດແບບຊົນນະບົດແບບນີ້ພີ່ນ້ອງ ຈະມັກເບິ່ງແບບວິຖີຊີວິດເກົ່າໆ ຢູ່ກັບທຳມະຊາດແບບດັ້ງເດີມຄືແບບນີ້ນະພີ່ນ້ອງນະ. ຖ້າເປັນຝັ່ງອື່ນ ຫຼືວ່າປະເທດອື່ນ ອາດຈະບໍ່ມີແຫຼະບັນຍາກາດຊົນນະບົດແບບນີ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຖ້າເປັນປະເທດໄທກໍຈະຍ້ອນຍຸກລົງມາປະມານ 4 ຫຼືວ່າ 50 ປີຄືນຫຼັງພີ່ນ້ອງ ຈຶ່ງຈະມີບັນຍາກາດໝູ່ບ້ານຊົນນະບົດແບບນີ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນະ. ຢູ່ ສປປ ລາວ ກໍເຊັ່ນດຽວກັນພີ່ນ້ອງ ຖ້າເປັນຂອບເຂດໃນເມືອງແດ່ກໍຈະບໍ່ມີບັນຍາກາດແບບນີ້ໃຫ້ພີ່ນ້ອງໄດ້ເຫັນ ມີແຕ່ບັນຍາກາດຢູ່ຂອບເຂດນອກໆ ຢູ່ເຂດບ້ານຊົນເຜົ່ານີ້ແຫຼະພີ່ນ້ອງ ຈະມີບັນຍາກາດແບບນີ້ໃຫ້ພີ່ນ້ອງໄດ້ເຫັນ. ແຕ່ຖ້າເປັນຊົນເຜົ່າລາວລຸ່ມພີ່ນ້ອງ ຈະບໍ່ມີບັນຍາກາດແບບລ້ຽງງົວເປັນແບບນີ້ນະພີ່ນ້ອງ. ລາວລຸ່ມກໍຈະເຮັດມີຄອກແລ້ວກໍມຸງ ບາງເທື່ອອາດຈະເປັນຟາມນະພີ່ນ້ອງ ແຕ່ວ່າຢູ່ຂອບເຂດນອກໆແບບນີ້ນະ ເຂົາເຈົ້າຈະລ້ຽງແບບປະຖົມປະຖານແບບນີ້ນະພີ່ນ້ອງ. ອັນນີ້ກໍເປັນຄອກງົວຂອງຊາວບ້ານພີ່ນ້ອງ ຖືວ່າເປັນສອງເຈົ້າ ໂຕນັ້ນເຈົ້າໜຶ່ງພີ່ນ້ອງ ເຈົ້າໂຕນັ້ນກໍມີຢູ່ປະມານ 15 16 ໂຕ ມາທາງນີ້ກໍເປັນເຈົ້າໜຶ່ງອີກເດ້ພີ່ນ້ອງເອີຍ. ໂຕນີ້ກໍເປັນເຈົ້າໜຶ່ງອີກ ອັນນີ້ມີຢູ່ປະມານໝ່ອງ 10 ປາຍ ຫຼືເຂົ້າ 20 ພຸ້ນລະພີ່ນ້ອງ. ມີບາງໂຕມັນກໍບໍ່ໄດ້ເຂົ້າຄອກຢູ່ທາງຂ້າງນະ. ແຕ່ກ່ອນໆ ພີ່ນ້ອງ ບ້ານບ່າວສົມບູນກະແບບນີ້ແຫຼະພີ່ນ້ອງເອີຍ ຕັ້ງແຕ່ຄາວ 20 ປີຫຼັງພີ່ນ້ອງເອີຍ. ແຕ່ວ່າດຽວນີ້ນະ ຈະບໍ່ມີແຫຼະບັນຍາກາດແບບວ່າແບບນີ້ໃຫ້ພີ່ນ້ອງໄດ້ເຫັນ ຈະມີເຮືອນປູນຂຶ້ນມາຫຼາຍຄູ່ມື້ນີ້ ເຮືອນປູນ ເຮືອນກໍ່ ເຮືອນໄມ້ນີ້ກະສ່ວນໜ້ອຍພີ່ນ້ອງຈະໄດ້ເຫັນ. ເຂດນີ້ນະ ເຂົາເຈົ້າລ້ຽງສັດນະ ລ້ຽງແບບທຳມະຊາດກໍແມ່ນພີ່ນ້ອງ ແຕ່ວ່າພະຍາດຂອງສັດທີ່ມາແຜ່ລະບາດເຂດນີ້ນະ ຖືວ່າບໍ່ມີນະພີ່ນ້ອງນະ ເພາະວ່າເຂດນີ້ເປັນເຂດທີ່ວ່າຢູ່ຫ່າງໄກ ພະຍາດລະບາດກະຈະເຂົ້າມາບໍ່ເຖິງ ກໍຍ້ອນວ່າຊາວບ້ານສ່ວນຫຼາຍກະບໍ່ໄດ້ນຳຊີ້ນຈາກຕະຫຼາດ ຫຼືວ່ານຳເຊື້ອພະຍາດທີ່ວ່າເຂົາເຈົ້າຂາຍໃນຕົວເມືອງນະພີ່ນ້ອງ ປະເພດວ່າຊີ້ນເຂົາເຈົ້າຂ້າບໍ່ອີ່ຫຍັງນະ ມາກິນ ກະບາງເທື່ອຖ້າວ່ານຳຊີ້ນຕະຫຼາດມາກິນນະພີ່ນ້ອງ ອາດຈະນຳເຊື້ອພະຍາດມານຳຊີ້ນຕະຫຼາດ ແລະມາສູ່ສັດລ້ຽງເຂົາເຈົ້າ. ແຕ່ວ່າເຂດນີ້ນະ ບໍ່ມີຕະຫຼາດ ເຂົາເຈົ້າບໍ່ໄດ້ຊື້ຊີ້ນຈາກຕະຫຼາດມາກິນ ກໍເລີຍເຮັດໃຫ້ງົວຄວາຍເຂົາເຈົ້ານີ້ບໍ່ຄ່ອຍຈະເປັນພາກພີ່ນ້ອງເອີຍ. ພີ່ນ້ອງ ຊາວບ້ານເຂດນີ້ນະ ສ່ວນຫຼາຍນະ ເຂົາເຈົ້າລ້ຽງງົວນີ້ນະພີ່ນ້ອງ ເຂົາເຈົ້າຈະບໍ່ຄ່ອຍເອົາໃສ່ຄອກສະແຫຼງພວກໃດນະພີ່ນ້ອງ ເຂົາເຈົ້າຈະປ່ອຍໃຫ້ມັນຢູ່ຕາມເດີ່ນບ້ານ ຕາມບ້ານຊ່ອງມັນແຫຼະພີ່ນ້ອງ. ພີ່ນ້ອງສັງເກດເຫັນຫຼັງນີ້ ສ່ວນຫຼາຍຈະປ່ອຍໄປນີ້ນະ. ຖ້າເປັນຍາມຝົນຈັກໜ້ອຍພີ່ນ້ອງ ຍາມທຳການຜະລິດ ເຂົາເຈົ້າຈຶ່ງໄລ່ເຂົ້າຄອກໄປຂອງມັນ. ຍາມແລ້ງນີ້ໄລ່ຂຶ້ນພູ ບາງໂຕກໍມາ ບາງໂຕກໍບໍ່ມາພີ່ນ້ອງ. ບັນຍາກາດກໍຈະດີແດ່ພີ່ນ້ອງ ເພາະວ່າຝົນຄຶ້ມໆ ຄ້າຍຄືຝົນຊິຕົກນັ້ນລະພີ່ນ້ອງ ຄຶ້ມຄ້າຍຝົນຊິຕົກພີ່ນ້ອງເອີຍ ແຕ່ວ່າບໍ່ຕົກ. ທ້ອງຖິ່ນອື່ນບາງເທື່ອອາດຊິຕົກ ແຕ່ວ່າເຂດນີ້ຝົນບໍ່ຕົກມາປະມານສອງມື້ສາມມື້ລະພີ່ນ້ອງ. ແຕ່ກ່ອນນະກໍຕົກທຸກມື້ທຸກມື້ ແຕ່ວ່າສາມມື້ມານີ້ຝົນບໍ່ຕົກລະ. ມາເບິ່ງຊາວບ້ານເຂົາເຈົ້າຕຳເຂົ້າພີ່ນ້ອງ ເພາະວ່າຄອບຄົວນີ້ກໍເປັນຄອບຄົວທີ່ວ່າບໍ່ມີໂຮງສີນະພີ່ນ້ອງ ລາວຈະອາໄສຕັ້ງແຕ່ຕຳເອົາທຸກໆມື້ນະພີ່ນ້ອງ ເຊົ້າແລງ ເຊົ້າແລງ ຕຳເທື່ອໜຶ່ງກະໄດ້ມາຢູ່ເທື່ອໜຶ່ງ ຫຼືວ່າສອງເທື່ອນີ້ແຫຼະ. ຜ່ານລາວຕຳມາກໍໄດ້ສາມເທື່ອແລ້ວພີ່ນ້ອງ ຖືວ່າມາທັນຕອນລາວແລ້ວພີ່ນ້ອງເອີຍ. ຄວາມຊຳນິຊຳນານພີ່ນ້ອງ. ຖ້າຄືເຮົາຜູ້ບໍ່ເຄີຍຜັດນີ້ກະຄືຊິເຫ່ຍເບິດນະ ແຕ່ວ່າແມ່ເຖົ້າລາວສາມາດແຍກກາກກັບເຂົ້າສານອອກໄດ້ ເວລາເຂົາເຈົ້າຜັດນະພີ່ນ້ອງ. ພີ່ນ້ອງເຊື່ອບໍ່ວ່າເຂດນີ້ນະ ລ້ຽງງົວນະ ບໍ່ໄດ້ລ້ຽງໄວ້ຂາຍເດ້ພີ່ນ້ອງ ລ້ຽງໄວ້ເພື່ອເຮັດຮີດເຮັດຄອງເທົ່ານັ້ນນະພີ່ນ້ອງ. ເວລາກິນດອງບໍ ຂຶ້ນເຮືອນໃໝ່ບໍ ຫຼືວ່າເວລາເຈັບເປັນ ກໍຈະເອົາງົວນີ້ມາຈ້ຳຜີນະພີ່ນ້ອງ. ສ່ວນຫຼາຍແລ້ວເຂົາເຈົ້າຈະບໍ່ຄ່ອຍຈະໄດ້ຂາຍປານໃດພີ່ນ້ອງ. ສຳລັບການທີ່ເຂົາເຈົ້ານຳງົວໄປເຍົາໄປຈ້ຳຜີນີ້ກະຂຶ້ນຢູ່ກັບການເຈັບເປັນພີ່ນ້ອງເອີຍ. ຖ້າວ່າເຈັບຄ່ອຍໆ ເຂົາເຈົ້າກະເຍົາໄກ່ ຈ້ຳໄກ່ພີ່ນ້ອງ. ຖ້າວ່າເຈັບແຮງຂຶ້ນອີກຢ່າງໜຶ່ງກະໝູ ຫຼືວ່າແບ້ ຖ້າແຮງອີ່ຫຼີກະງົວ ຫຼືວ່າໜັກໆໄປອີກກະແມ່ນເອົາຄວາຍພີ່ນ້ອງມາຈ້ຳຜີນະ. ອັນນີ້ແມ່ນຄວາມເຊື່ອເດ້ພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງສັດລ້ຽງເຂົາເຈົ້າພີ່ນ້ອງ ສ່ວນຫຼາຍຈະບໍ່ມີຄອກນະພີ່ນ້ອງ ລ້ຽງແບ້ ລ້ຽງງົວ ລ້ຽງໝູ. ຖ້າເປັນໝູແຮງຄັກພີ່ນ້ອງ ໝູນີ້ແຮງເຂົາເຈົ້າບໍ່ເຮັດຄອກເລີຍ ແຮງປ່ອຍໃຫ້ມັນໄປຫາກິນຕາມທຳມະຊາດ ປ່ອຍໃຫ້ມັນໄປຫາກິນມັນ ກິນກອຍ ກິນເຜືອກຢູ່ເທິງປ່າເທິງດົງພຸ້ນລະພີ່ນ້ອງ ໝູ. ຜູ້ບ່າວພໍ່ຮ້າງເດ້ນີ້ພີ່ນ້ອງ. ອັນນີ້ກວດຫຍັງເຂົາເອີ້ນນີ້ ກວດຕາມາວບໍ່? ຕະປາດ ກວດຕະປາດ ເອີ ເຂດຕະປາດ. ໄປເຍືອງຄືນນີ້ບໍ່? ເອີ ໂອ້ ລູກເຂົາໄປເຍືອງ. ເອີ ບັກແຫຼມໄປເຍືອງກໍໄດ້. ຂຽດແຖວນີ້ສ່ວນຫຼາຍຈະມີຂຽດແບບນີ້ພີ່ນ້ອງ ເປັນຂຽດອັນ ຂຽດຕະປາດ ແລ້ວກໍຂຽດຫີນພີ່ນ້ອງ. ສ່ວນຫຼາຍຂຽດນີ້ນະ ຈະບໍ່ຄ່ອຍມີເປັນປະເພດແບບຂຽດຄືທົ່ງໄຮ່ທົ່ງນາເຂດນັ້ນນະ. ສ່ວນຫຼາຍເຂດນີ້ເປັນຂຽດຫີນ ຂຽດຕະປາດ ແລ້ວກໍຂຽດຕະໂອດ ໂຕທີ່ມັນໃຫຍ່ໆນະພີ່ນ້ອງ. ຊາວບ້ານກໍຈະມັກໄປຫາເອົາມາເປັນອາຫານພີ່ນ້ອງເອີຍ. ໜຶ້ງເຂົ້າກິນເອງມາບັດນີ້ເນາະ ມີເມຍແລ້ວບໍ່ມັກ ບໍ່ຢາກໄດ້ອີກບໍ່ລະ? ຫຶ? ບໍ່ແຫຼມ ບໍ່ຕື່ນລະ ມີແຕ່ຢາກຫຼັບຕະຫຼອດຕິ. ບໍ່ໄດ້ເລີຍແນວນັ້ນນະ ບໍ່ໄດ້ເຮັດເລີຍ. ຢາກເປັນຜູ້ບ່າວແລ້ວເນາະ ແຫຼມເນາະ. ອັນລະບໍ່ພໍຫາເດ້. ເອົາລະພີ່ນ້ອງ ສຳລັບການມາເລາະໝູ່ບ້ານຊົນນະບົດຍາມເຊົ້າໆ ກະເບິດເທົ່ານີ້ພີ່ນ້ອງ ກະຊິຂໍອອກໄປເຮັດທຸລະກິດໃໝ່ຕໍ່ພີ່ນ້ອງ. ເຈີກັນໃໝ່ຄລິບໜ້າ ສຳລັບຄລິບນີ້ກະຂໍຝາກໄວ້ທີ່ນີ້ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີພີ່ນ້ອງ.